ເຮົາກໍຍ່າງມານຳກັນນີ້ແຫຼະ. ສະບາຍດີທຸກຄົນ ທັກທາຍສະບາຍດີເນາະ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີ. ຕອນນີ້ເຮົາຢູ່ກັນທີ່ແຄມຂອງນະທຸກຄົນ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດເນາະ ຕາມເສັ້ນແຄມຂອງເນາະ ວ່າຜູ້ຄົນມາຫຼິ້ນບຸນປີໃໝ່ລາວເນາະ. ຕອນນີ້ເຮົາມານີ້ ໂອ້ ລົດເຕັມເລີຍ ລົດເພິ່ນມາໃຫ້ຈອດເບື້ອງຂວາມືເນາະ ຢູ່ຕໍ່ໜ້າສາມແຍກປາກປ່າສັກນີ້ເລີຍເນາະ. ເບິ່ງຜູ້ຄົນມາຫຼິ້ນ ປ້າໂທ້ ບູດເບຍລາວນີ້ເປີດສຽງເພງດັງເລີຍເນາະ. ໜ້າຈະເຈົ້າດຽວເນາະທີ່ຈັດຢູ່ແຄມຂອງເນາະ ໜ້າຈະເປັນບູດເບຍລາວ. ບູດຮານິເກັນນັ້ນ ສາເຫັນນີ້ກໍຢູ່ຫໍວັດທະນະທຳເນາະ ເປັນບູດໃຫຍ່. ສ່ວນບູດເບຍລາວ ບູດໃຫຍ່ຢູ່ແຄມຂອງເນາະ. ຕິດຕາມຊົມນຳກັນເນາະທຸກຄົນ. ສາມແຍກປາກປ່າສັກນີ້ ຮ້ານສາມແຍກປາກປ່າສັກກໍເປີດປົກກະຕິເນາະທຸກຄົນເນາະ. ຄັນຖ້າຜູ້ຄົນແບບວ່າຢາກມານັ່ງກິນເຂົ້າ ຫຼືວ່ານັ່ງຟັງເພງເບົາໆ ຢູ່ນີ້ ຢູ່ຮ້ານອາຫານນີ້ກໍໄດ້ເນາະ. ຜູ້ຄົນຢາກເຕັ້ນຢາກມ່ວນ ແລ້ວກໍມາທີ່ບູດເນາະ. ບໍ່ແນ່ໃຈວ່າຄ່າເຂົ້າເປັນຈັ່ງໃດ ດຽວເຮົາຈະໄປສອບຖາມເບິ່ງວ່າເປັນຈັ່ງໃດເນາະທຸກຄົນ. ຝາກຕິດຕາມ. ຈັກຄ່າຝາກລົດຈັກນີ້ຄັນເທົ່າໃດເນາະ? ຜູ້ຄົນໄປເຕັ້ນແລ້ວວະ? ສາວ ໂອ້ ເນາະ ເສັ້ນນີ້ກໍຫຼາຍແຮງເນາະ ເສັ້ນນີ້ເນາະ. ເສັ້ນແຄມຂອງນີ້ຜູ້ຄົນຫຼາຍແຮງ. ປີໃໝ່ລາວເນາະ ວ່າປີໃໝ່ລາວມື້ທຳອິດເນາະ. ໂອ້ ຄົນຫຼາຍແຮງເດ້ ເບິ່ງທາງຫຼັງປາກປ່າສັກເນາະ ຫຼັງຫໍພັກປາກປ່າສັກ ຄົນເຕັມ ລົດຕິດເລີຍແຖວນັ້ນນະ. ຄັນໃຜຊິມານີ້ເວັ້ນທາງນີ້ເດີ ຄັນວ່າບໍ່ໄດ້ເຂົ້າໄປຫຼິ້ນຢູ່ແຖວຖະໜົນສາມແສນໄທ ຫຼືວ່າແຖວສີຫອມນີ້ເນາະ ຕ້ອງຫຼີກເວັ້ນເສັ້ນທາງນີ້ເນາະ ລົດຕິດແຮງ. ເປີດ ໂອ້ຍ ລືມເອົາແປ້ງມາເນາະທຸກຄົນເນາະ ໄປປະແປ້ງແກ້ມ ປະແກ້ມຜູ້ສາວຫຼິ້ນເນາະ. ຄົນຫຼາຍແຮງ ຕອນແລງຕອນຄ່ຳໜ້າຈະຄົນຫຼາຍກວ່ານີ້ເນາະ. ອັນນີ້ກໍຈະປະມານ 5 ໂມງແລງແລ້ວເດ້ທຸກຄົນ. ຜູ້ຄົນກຳລັງແຫ່ແຫນກັນມາເນາະ ຫຼາຍໆເລີຍ ຄົນຕ່າງຊາດກໍຫຼາຍ. ຜູ້ໃດມາຫຼິ້ນຄົນຫຼາຍໆ ກໍໃຫ້ລະມັດລະວັງສິ່ງຂອງມີຄ່າຂອງຕົວເອງເນາະທຸກຄົນເນາະ. ພະຍາຍາມເອົາມາໄວ້ທາງໜ້າເນາະ ກະເປົາບໍຈັ່ງຊີ້ເນາະ. ບາງທີໄປບ່ອນແອອັດບຽດກັນຈັ່ງຊີ້ເນາະ ມີແນວໃດກໍມີເນາະ. ບັນຍາກາດທຸກຄົນ ຫຼາຍແຮງ. ສວນສະໜຸກນີ້ກໍເປີດເນາະ ສະໜຸກຂອງເດັກນ້ອຍ ແລ້ວກໍຂອງຂີ່ອັນນ່າ ລົດໄຟ ຂີ່ລົດໄຟຟ້າບໍ ລົດຫຍັງເນາະ ລົດຊິງເນາະ ລົດຊິງ ກໍເປີດປົກກະຕິເນາະທຸກຄົນເນາະ. ອໍ ມີຄົນຈີນເຂົາເຈົ້າມາຂາຍເຄື່ອງຢູ່. ເທົ່າໃດນີ້ ເທົ່າໃດ? 150,000 150,000 ຮະ? 150,000 ປະມານນີ້. ເອົາຫວະ? ຕົວນ້ອຍກວ່ານີ້ບໍ່ ເຮົາວ່າ? ເອົາເວີຍ ເຖິກຂະໜາດນີ້ກໍຂາຍ 200,000 ໃຫຍ່ໂພດ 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 ຈັບຍາກ. ລາຄາ 150,000 ນະທຸກຄົນເນາະ. ສາກ ອັນນີ້ສຽງຫັກຫຼາຍເດ້ ອັນນີ້ນະ. ຮະ? ມັນອ່ອນ. ເວລາປ້ຳລົດປ້ຳໄປໄຫນນີ້ ນີ້ ບໍ່ເອົາໄວ້ເລີຍ. ບໍ່ມີສາຍພາຍເນາະ. ໄປຊອກຊື້ຕົວມີສາຍພາຍຄັກນະ. 150,000 ນະ ລາຄາ 150,000 ທຸກຄົນ. ຕົວໃຫຍ່ໆ ແບບນີ້ເລີຍໄດ້ 150,000. ຄັນຢູ່ຂ້າງໃນກໍຈະ 200,000 230,000 ເນາະ. ຕາມທີ່ເຮົາຖ່າຍມື້ວານນີ້ໃຫ້ທຸກຄົນໄດ້ເບິ່ງຢູ່ທາງສີຫອມ ມັນກໍ 130,000 ພຸ້ນໄດ໋ 150,000 ເນາະ. ອັນ 230,000 ເນາະ 250,000. ອັນນີ້ຖືວ່າ 150,000 ເດ້ ກໍຖືວ່າຖືກ. ນີ້ກະຜູ້ຄົນກຳລັງມາເນາະ ອາກາດກະເລີ່ມແບບບໍ່ຮ້ອນຫຼາຍ ແລ້ວກະເລີ່ມມີຄົນມາຫຼາຍຂຶ້ນຫຼາຍຂຶ້ນແລ້ວເນາະ. ໄປນະທຸກຄົນເນາະ ມື້ກີ້ນີ້ກະໄປຊື້ປືນສີດນ້ຳ ແລ້ວກະຊື້ຖົງກັນນ້ຳເນາະ ເພື່ອມາຫຼິ້ນສົງການເນາະ. ໄປເລາະກັນຕໍ່ທຸກຄົນເນາະ. ໂອ້ ຄົນມາຫຼາຍແຮງນະທຸກຄົນເນາະ. ປືນນີ້ຈະຂາຍດີດີເນາະທຸກຄົນເນາະ. ປືນສີດນ້ຳໄດ້ຂາຍດີຂະໜາດ. ຄັນຖ້າເອົານ້ຳມາໄວ້ໃຫ້ເຂົາເຈົ້າເຕີມນີ້ນະ ກໍໜ້າຈະໄດ້ຂາຍທຸກຄົນ ແບບເປັນແທັງນ້ຳເອົາມາວາງ ແລ້ວກະເຕີມເຕັມແບບ 5,000 ເບາະຈັ່ງຊີ້ ຫຼືວ່າ 2-3,000 ຈັ່ງຊີ້ນະ ກໍໄດ້ເດ້ເນາະ. ຄົນມາຫຼິ້ນປີໃໝ່ເນາະ ຖ່າຍຮູບເກັບໄວ້ເປັນທີ່ລະລຶກເນາະ ແຕ່ລະປີ ແຕ່ລະປີເນາະ ກັບໝູ່ຄູ່ ຄູ່ຮັກເພື່ອນຕ່າງໆເນາະ. ທາງນີ້ເພິ່ນບໍ່ໃຫ້ເຂົ້າເນາະ ເພິ່ນຈະໃຫ້ເຂົ້າທາງຫຼັກເນາະ. ດຽວເຮົາຈະໄປເບິ່ງວ່າຈະໄດ້ເສຍຄ່າເຂົ້າຫຼືບໍ່ອີ່ຫຍັງເນາະ. ບໍ່ໃຫ້ເຂົ້າເນາະ. ໄປ. ໂອ້ໂຫ. ອັນນີ້ເປັນບັນຍາກາດທາງໜ້າບູດເບຍນະທຸກຄົນເນາະ. ປ້າດ ຄົນຫຼາຍແຮງ ຂະໜາດຍັງບໍ່ຄ່ຳເດນີ້ທຸກຄົນ. ໄປ. ນີ້ເນາະ ເປັນບັນຍາກາດພາຍໃນທາງໜ້າເດີທຸກຄົນເດີ. ຈະຍ່າງເຂົ້າໄປເບິ່ງວ່າມັນຈະໄດ້ເສຍຄ່າເຂົ້າ ຫຼືວ່າບໍ່ໄດ້ເສຍເນາະ. ໂອ້ ຕາມນີ້ກໍມີຄົນມາຊື້ຂາຍ ແຕ່ວ່າບ່ອນເຕີມນ້ຳບໍ່ມີເນາະທຸກຄົນເນາະ. ກໍໜ້າຈະໄດ້ເຂົ້າຫ້ອງນ້ຳໄປແລ້ວໄປເຕີມຢູ່ຫ້ອງນ້ຳເນາະ. ມັນບໍ່ມີຈຸດເຕີມນ້ຳເນາະ. ໂດ ຜູ້ຄົນຫຼາຍແຮງ. ອໍ ໜ້າຈະບໍ່ໄດ້ເສຍຄ່າເຂົ້າເລີຍນະທຸກຄົນເນາະ. ຍເຖິງວ່າປຽກທົ່ວເທິງເບິດທົ່ວຮ່າງກາຍບໍ່? ແຕ່ເຈົ້າພັດລຸມ ຕະລຸມຮອດເທິງບໍ່? ຂໍສຽງຄົນປຽກເບິດທົ່ວຮ່າງກາຍເດີ. ໂອ້ ມື້ນີ້ຈະແຕກແລ້ວເນາະ ໂອເຄ ແຄມຂອງ. ຂໍສຽງຄົນໃສ່ສີແດງທາງໃນເດີ. ເອົາ ເຕີໃສ່ສີແດງທາງໃນເນາະ ນ້ອງສີດຳຊື່ໆ. ໂອ້ຍ ທາງໃນໃຈກໍສີແດງຢູ່ນະ. ໂອ້ຍ ລະວ່າແລ້ວ ຄືວ່າມື້ນີ້ມີແຕ່ຄົນດັງໆ ແລ້ວກໍຄົນຫຼໍ່ໆ ນະ. ແມ່ນແລ້ວ ຄົນນັກຮ້ອງນະ. ບໍ່ຮູ້ຈະໄປທາງໃດຕໍ່ເລີຍທຸກຄົນ ຄົນຫຼາຍແຮງ. ມາ ເຂົາເຈົ້າສີດນ້ຳກັນ. ຮ້ອນແນ່ ໄດ້ປຽກນ້ຳຊື່ໆ ໄດ້ຊື່ນໃຈກັນດີເນາະ. ແມ່ນແລ້ວນະ ທຸກຄົນກໍລໍຖ້າມາຮອດເດືອນນີ້ແຫຼະ ລໍຖ້າມາຮອດປີໃໝ່ລາວ ເຮົາຊິໄດ້ປຽກນຳກັນ. ຕອນມາເບື່ອສາມມື້ນີ້ແຫຼະເນາະ. ຈັ່ງໃດກໍອີກຄວາມປອດໄພກັນແລ້ວເດີ ໄປໃສມາໃສກໍຂໍໃຫ້ເດີນທາງປອດໄພເດີ. ຍ່າງຊົມເບິ່ງບັນຍາກາດເນາະ ຜູ້ຄົນທີ່ມານັ່ງກິນດື່ມຢູ່ທີ່ບູດເບຍລາວແຄມຂອງເນາະ. ຄັ້ງແລກໃນຮອບ 16 ແລ້ວພາສາລາວເອີ້ນວ່າປະກອບສ່ວນ ປະກອບສ່ວນໃຫ້ແນ່ນອນ ປະກອບສ່ວນນຳກັນ. ໂອ້ ໂຕະເຕັມເລີຍທຸກຄົນເດີ ບໍ່ຄ່ອຍມີໂຕະວ່າງເລີຍ. 2017 ແຕ່ບໍ່ໄດ້ມາເວທີນີ້ ເຈົ້າ ໂດຍ ເວທີນີ້ ໂອ້ ຫຼາຍປີແລ້ວ. ວ່າມັນມີອາຍຸເດ້. ເພງນີ້ມອບໃຫ້ຄົນໂສດເດີນະ. ມີຄົນຕູ ກິນທັງແບບອາຫານບໍ່ແມ່ນຫຍັງເນາະ ນ້ຳສີດໃສ່. ເພງທີ່ເຮົາໄດ້ຮ້ອງລະບາຍອາກາດໄວ້ປະມານ 3 ປີຫຼັງ 3 ເຖິງ 4 ປີ ຟີເຈີຣິງນະ ຟີເຈີຣິງ ປະກອບສ່ວນນຳກັນກັບໜຸ່ມຕາຍອາກາດ. ດຽວຂໍຮ້ອງເພງເຊິ່ງໆ ຈັກເພງນະ ດຽວເຮົາຈະມາ ຊ່ວງແລງໆ ຈັ່ງຊີ້ນີ້ກໍຈະເປັນແບບຫຼິ້ນໂຟກຊອງ ຫຼິ້ນດົນຕີສົດເນາະ ລະຫຼັງຈາກແລງໆ ໜ້ອຍໜຶ່ງ ຄ່ຳໆ ໜຶ່ງກໍອາດຈະເປັນແບບເປີດເພງເນາະ ເປີດ. ໜ້າຄ້າຍໆ ຄືນັກເຕະເນາະ ນັກເຕະບານເນາະ. ບໍ່ໄດ້ຍາກຂອງໃຜ ມີແຕ່ເຂົາມາຍາກຂອງເຮົາ. ກະຜູ້ຄົນກະຍັງຫຼັ່ງໄຫຼມາເລື້ອຍໆ ເລື້ອຍໆ ເລີຍເນາະ. ກະສົງການກະມ່ວນຫຼາຍເນາະທຸກຄົນເນາະ. ກະມື້ນີ້ ຊາວຕ່າງຊາດກະມາຫຼິ້ນຫຼາຍເນາະທຸກຄົນເນາະ. ຫຼາຍຄົນກະຈະມາຢືນຢູ່ແຖວນີ້ເນາະ ເພາະວ່າມີຄົນເຂົ້າອອກຢູ່ຕະຫຼອດເວລາເນາະ. ແຕ່ບ່ອນທາງເຂົ້ານີ້ເນາະ ເຂົາເຈົ້າກະຈະມາຫຼິ້ນນ້ຳກະຢູ່ບໍລິເວນທາງໜ້າເນາະ ບ່ອນທາງເຂົ້າເນາະ. ແຕ່ສ່ວນວ່າຢູ່ແຖວໂຕະມັນກະຫຼາຍເນາະ ແຕ່ວ່າຄົນກະຈະເຂົ້າໄປໜ້ອຍເນາະ. ວນຫຼາຍຄົນຕ່າງຊາດເຂົາເຈົ້າຈະມັກຢືນເບິ່ງ ແລ້ວກໍຢືນຢູ່ທາງໜ້າທາງເຂົ້ານີ້ແຫຼະເນາະ. ໂອ້ ຫຼາຍແຮງ. ເຮົາຈະຖ່າຍຢູ່ບ່ອນທາງໜ້ານີ້ເອົາເນາະທຸກຄົນເນາະ ບໍ່ໄດ້ຍ່າງເຂົ້າໄປທາງໃນພຸ້ນເນາະ ເພາະວ່າທາງນັ້ນເຂົາຫົດນ້ຳກັນໜັກໜ່ວງຫຼາຍເນາະ. ກໍຜູ້ຄົນກໍຍັງໄຫຼມາເລື້ອຍໆເລີຍ. ອັນນີ້ກໍລົດຊິໄປກໍໄປບໍ່ໄດ້ເນາະ ລົດຕິດ ຜູ້ຄົນຫຼາຍແຮງເລີຍທຸກຄົນ. ກໍເບິ່ງຜູ້ຄົນມາຫຼິ້ນເນາະ ແຖວໂຊນຂາຍເຄື່ອງນີ້ກໍຫຼາຍ ຫຼາຍວ່າຍ່າງຜ່ານກັນເນາະ. ໄປນະທຸກຄົນເນາະ ໄປຍ່າງຊົມບັນຍາກາດທາງໂຊນແຖວຂາຍເຄື່ອງກັນເນາະ ວ່າເປັນແບບໃດເນາະ. ບ່ອນຂາຍເຄື່ອງເຂົາເຈົ້າກໍຍັງຂາຍຢູ່ປົກກະຕິເນາະ. ແມ່ນ ເຂົາເຈົ້າເປີດຂາຍເສື້ອຜ້າເນາະທຸກຄົນເນາະ. ແຕ່ເສື້ອຜ້າທົ່ວໄປເຂົາເຈົ້າກໍເປີດປົກກະຕິເນາະ ເພາະວ່າຜູ້ຄົນມາຍ່າງຫຼິ້ນກໍສາມາດມາເລາະຊື້ເຄື່ອງໄດ້ເນາະ. ເອົາໂທລະສັບຫຼີກ ກໍຍັງຊິໂທລະສັບຢູ່. ຍ່າງໄປທາງໃດ? ເນາະ ຕາມທາງນີ້ນະ ທາງວັດຈັນນີ້ໜ້າຈະຄົນຫຼາຍເນາະ ທາງໄປນີ້ ເພາະວ່າມັນໄປຊອດຢູ່ສີຫອມພຸ້ນເນາະ ເສັ້ນນີ້ ກະຄົນກະໜ້າຈະຫຼາຍເນາະ ຫຼິ້ນຕາມທາງນີ້ເນາະ ຄົນໜ້າຈະຫຼາຍ. ໄວ້ດຽວເຮົາຈະຍ່າງກັບລົດກັນແລ້ວເນາະທຸກຄົນເນາະ. ລົດເຮົາກະຂົນນ້ຳມາໄວ້ເນາະ ເພື່ອຈະໄປຫຼິ້ນຢູ່ທາງເສັ້ນສີຫອມ ແລ້ວກະທາງສາມແສນໄທພຸ້ນເນາະທຸກຄົນ. ເພາະວ່າລົດແບບອຽດບຽດກັນຈັ່ງຊີ້ເນາະ ບາງທີເຮົາຂີ່ກໍອາດຈະ ມີລົດເບກທາງໜ້າບໍ່ ຫຼືເຮົາເບກກະທັນຫັນຈັ່ງຊີ້ນະ ຕ້ອງຄ່ອຍໆໄປຄ່ອຍມາ ລະມັດລະວັງເອົາເນາະ. ບາງຄົນກໍບໍ່ໄດ້ຫຼິ້ນສົງການເດ້ເນາະທຸກຄົນເນາະ ບາງທີກໍຂັບຜ່ານເສັ້ນທາງນີ້ຊື່ໆເນາະ ເຮົາກໍຕ້ອງລະມັດລະວັງເນາະ ຄັນໃຜທີ່ເຂົ້າມາເສັ້ນທາງນີ້ເນາະ. ຕາມມາບ່ອນແຖວໂຊນຂາຍເຄື່ອງນີ້ ເຂົາເຈົ້າກໍຂາຍປົກກະຕິເລີຍເນາະ ເປີດທຸກຮ້ານເດ້ ບໍ່ມີຮ້ານໃດປິດເລີຍເນາະ. ເນາະ ປືນນີ້ບອກເທົ່າໃດ? ຮ້ານຂາຍເຄື່ອງກໍຂາຍປົກກະຕິ ກະບາງຄົນກໍຢາກໄດ້ເສື້ອແຂນສັ້ນບໍ່ຈັ່ງຊີ້ນະ ກະຊື້ແລ້ວກະສວມໃສ່ຫຼິ້ນສົງການກັນເລີຍ. ເປີດທຸກຮ້ານເດ້ ສົງການ. ແລ້ວເນາະທຸກຄົນເນາະ ອັນນັ້ນກໍຈະເປັນພາບບັນຍາກາດບູດເບຍແຄມຂອງເນາະ ກໍ ໂອ້ ຜູ້ຄົນຫຼາຍແຮງ ຫຼາຍແຮງຕອນນີ້ນະ ຍັງຖືວ່າຍັງບໍ່ຄ່ຳ ຍັງບໍ່ມືດຊ້ຳເນາະ ຄົນກໍຍັງຫຼາຍແທ້ຫຼາຍວ່າເນາະ ຫຼາຍອີ່ຫຼີເນາະ. ຄລິບວິດີໂອນີ້ເຮົາກໍຈະຂໍຈົບຄລິບກັນໄປພຽງສ່ຳນີ້ເນາະທຸກຄົນເນາະ ດຽວຄລິບໜ້າເຮົາຈະໄປເລາະຫົດນ້ຳກັນຢູ່ແຖວເສັ້ນສາມແສນໄທ ແລ້ວກໍສີຫອມພຸ້ນແຫຼະເນາະ. ດຽວເຈີກັນຄລິບໜ້າເນາະທຸກຄົນເນາະ ບາຍບາຍ.